ສະບາຍດີ ຕຸ້ຍໂອເວີແດນ ຢູ່ກັບອີຮູເນາະ ຍັງຢູ່ຫຼວງພະບາງຄືເກົ່າເນາະ ແຕ່ວ່າບໍ່ຮູ້ວ່າມື້ນີ້ອີຮູຊິພາໄປໃສ. ສະບາຍດີ ສະບາຍດີລັກ ສະບາຍດີ. ຕອນນີ້ໂທຫາລັກຢູ່. ລັກ ຕອນນີ້ອ້າຍເຫັນພວກເຈົ້າລົງຮູບ ລົງວິດີໂອວ່າມາຫຼວງພະບາງຫວາ? ໂດຍແລ້ວ. ອ້າວ ມີໃຜມາແດ່ຫັ້ນ? ຄົບທີມເລີຍແມ່ນບໍ່? ພໍດີຕອນນີ້ຢູ່ກັບອີຮູເນາະ ບໍ່ແນ່ໃຈວ່າພວກເຈົ້າມີແຜນໄປໃສລະຫວາມື້ນີ້? ຍັງເທື່ອ ຢູ່ວ່າຊິໄປຫຼິ້ນໃສເນາະມື້ນີ້. ນີ້ໆໆ ອັນນີ້ແມ່ນທີມງານ ດຽວຈັກໜ່ອຍຊິພາລັກໄປ ເພາະວ່າມີກິດຈະກຳໂຕໜຶ່ງທີ່ລັກຕ້ອງມັກແຫຼະກັບຄອບຄົວ. ໂອ້ ໂອເຄ ຊັ້ນນະໄປເລີຍອ້າຍຕຸ້ຍ ຄັນອ້າຍຕຸ້ຍໄປໃສໄປນຳ. ໄປນຳເນາະ ໂອເຄ ຊັ້ນຕອນນີ້ ດຽວພວກເຈົ້າຢູ່ພັກຢູ່ໃສ? ຢູ່ພາດີຣີສອດອ້າຍຕຸ້ຍ. ອໍ ໂອເຄ ຊັ້ນນະ ຊັ້ນກິນເຂົ້າເຊົ້າຢູ່ຕິຕອນນີ້? ແມ່ນ. ຊັ້ນ ດຽວຈັກໜ່ອຍອ້າຍຊິສົ່ງຫາເດີ ດຽວຈັກໜ່ອຍໄປບອກລັກວ່າຊິໄປໃສ. ລັກທັກທາຍແດ່ ທັກທາຍອີຮູແດ່. ໂອເຄ ສະບາຍດີອີຮູ. ດຽວຈັກໜ່ອຍຕຽມໂຕ ພໍດີລັກມາ ດຽວຈັກໜ່ອຍຈະໄປພົບກັນ ບາຍບາຍ. ຂໍກຽມໂຕຈັກໜ້ອຍໜຶ່ງເນາະ ແລ້ວຈະໄປພົບກັບລັກ. ອ້າຍຕຸ້ຍກໍຊິຢູ່ແຖວໆນີ້ແຫຼະ. ອ້າຍຕຸ້ຍຢູ່ໃສແລ້ວ? ຢູ່ທ່າເຮືອຫວາ? ໂອເຄ ດຽວພວກເຮົາກຳລັງຍ່າງລົງໄປລະ. ໂດຍ ໂດຍ. ຢູ່ໃສລູກ? ລຸງໃສເນາະ ຊອກຊ່ອຍແມ່ແດ່. ເຢ້ ເຫັນແລ້ວບໍ່? ເຫັນລຸງຕຸ້ຍແລ້ວບໍ່? ໃສລຸງຕຸ້ຍຢູ່ໃສ? ເຮລໂລ ມາພີ້ເດີ ສະບາຍດີ. ເຢ້ ສະບາຍດີລຸງແດ່. ສະບາຍດີ ເກັ່ງຫຼາຍ ມາແລ້ວ ມາແລ້ວ. ຊອກຍາກບໍ່? ບໍ່ຍາກເລີຍ ເນາະ. ເຮົາຈະໄປໃສມື້ນີ້? ມື້ນີ້ພ້ອມທີ່ຈະພາທຸກຄົນລຸຍເນາະ ເປັນພາບບັນຍາກາດຂອງແບບຄອບຄົວແອັກທິວິຕີ ເຮົາຈະໄປ Pottery House. ວ້າວ ເຮົາຈະໄປປັ້ນດິນໄດ໋ລູກ. ເຮົາຈະໄປສູນຫັດຖະກຳປັ້ນດິນເຜົາບ້ານຈານເນາະ ເຊິ່ງວ່າເຮົາຈະນັ່ງເຮືອໄປອີກຟາກໜຶ່ງ. ໂດຍ. ພ້ອມບໍ່ຢູຟ້າ? ພ້ອມໄປປັ້ນແລ້ວເນາະ? ໄປລຸຍ. ທີ່ຈິງມາຖ່າຍຢູ່ນີ້ ຫຼາຍໆຄົນກໍບໍ່ຮູ້ເນາະວ່າເປັນທ່າ ເຂົາເຈົ້າເອີ້ນທ່າຄອຍຮັກວ່າຊັ້ນ. ໂອ້ ຄວາມໝາຍຄັກແທ້ ຄວາມໝາຍຄັກ ເພາະວ່າຄົນໂສດມາຄອຍຮັກ ແຕ່ວ່າບໍ່ເປັນຫຍັງ ມາກັບຄອບຄົວສຸດທີ່ຮັກ ກໍຕ້ອງໄປເລີຍບາດນີ້ເນາະ. ໂດຍ ລຸຍເລີຍ. ຢູຟ້າຄືໃຈຮ້ອນແທ້ລູກ. ນັ້ນແຫຼະ. ລູກຢາກໄປແລ້ວຫວາ? ເຮົາຈະຂີ່ເຮືອໄປນີ້ ໃຊ້ເວລາປະມານ 20 ນາທີຫາ 30 ນີ້ແຫຼະ. ຂີ່ເຮືອໄປໄດ້ ຂີ່ລົດໄປໄດ້ບໍ່? ເອີ ແມ່ນແລ້ວ ສາມາດຂີ່ລົດໄປນຳກໍໄດ້. ແຕ່ວ່າມື້ນີ້ເຮົາຂີ່ເຮືອເນາະ. ຂີ່ເຮືອເອົາບັນຍາກາດ. ລູກຢາກຂີ່ເຮືອບໍ່? ລູກຢາກຂີ່ຄັນໃດ? ຄັນໃດ? ອ້າຍຕຸ້ຍເຄີຍໄປປັ້ນແລ້ວບໍ່? ທີ່ຈິງຫັ້ນຍັງບໍ່ທັນໄດ້ປັ້ນ ເພາະວ່າໄປເສີດເບິ່ງວ່າ ໂອ້ ມີກິດຈະກຳຫຍັງແດ່ວະຊີ້ນະ ຢູ່ຫຼວງພະບາງ. ພໍດີເຫັນພວກເຮົາແມ່ນບໍ່? ແມ່ນ ແລ້ວກະອີຮູບອກມາວ່າ ລອງໄປເບິ່ງສະຖານທີ່ແຫ່ງນີ້ວ່າຊັ້ນເດ. ໂອເຄ ວ້າວ ດີເລີຍ ຢູຟ້ານະໂຄດມັກປັ້ນເລີຍ. ແມ່ນບໍ່? ໂຄດເລີຍ ປ້າໂຄດມັກເລີຍ. ເສີດອາຄານ. ເມື່ອກີ້ເຂົາດີໂພດ. ກະປູ ກິດຈະກຳສ່ວນຫຼາຍພາກັນເຮັດອີ່ຫຍັງແດ່ໃນຫຼວງພະບາງ? ສ່ວນຫຼາຍພວກເຮົາຈະສະໂລໄລຟ໌ຢູ່ແຖວຕົວເມືອງ. ເຮົາເປັນຄົນປ້ອນອາລະຍະທຳໃຫ້ລັກ. ແລ້ວເຮົາກໍມັກໄດ້ລະ ອາຫານທີ່ຕ້ອງພາໄປກິນນະ ພາໄປແບບຊອກຊອຍນ້ອຍໆ ທີ່ຄົນອື່ນບໍ່ຮູ້ຊີ້ນະ ໂຄດແຊບເລີຍ. ອໍ ເຂົ້າໄຮ້ຟືນຊີ້ ແບບຮ້ານນ້ອຍໆ ແຊບ ມັກແຮງ. ເຂົ້າ ຂະໜົມອັນບ້າບິນ. ໂອ້ ຂະໜົມບ້າບິນ ຕ້ອງແມ່ນຮ້ານອັນຕູ້ສີຟ້າ. ຕູ້ສີຟ້າ ຕ້ອງຮ້ານນັ້ນ ຄວາມໝາຍ ຮ້ານຕູ້ສີຟ້ານີ້ແມ່ນຊື່ຄົນຫວາ? ແມ່ນຕູ້ນັ້ນຊື່ຟ້າ ບໍ່ແມ່ນຕິ? ມີຕູ້ສີຟ້າຢູ່ໜ້າຮ້ານ. ໂອ້ ໄດ້ລອງເຮັດໄປນຳບໍ່ຕອນນັ້ນ? ບໍ່ ເຫັນເບິ່ງແຕ່ເພິ່ນເຮັດ. ເບິ່ງແຕ່ເພິ່ນເຮັດ ເພິ່ນກໍຫຍຸ້ງແລ້ວ ແບບບໍ່ໄດ້ວາງເລີຍນະ. ຄືຊິເຫັນແຕ່ຮ້ານດຽວແຫຼະທີ່ວ່າຍັງເອົາເປືອກພ້າວມາປີ້ງ. ແມ່ນ. ແລ້ວມັກອີ່ຫຍັງແດ່ ນອກເໜືອຈາກອາຫານ? ເຮົາໃສ່ເຄື່ອງຫຼວງພະບາງ ເຮົາຍ່າງແບບນຳເມືອງນະ ມັນຄືແບບວ່າເຮົາດຶງເຮົາມາໃນ ເບິ່ງຄືອີກຍຸກໜຶ່ງເນາະ. ແມ່ນໆ ຄືມາຫຼວງພະບາງແລ້ວ ຄືເວລາຊ້າລົງນີ້ແຫຼະ ແບບສະໂລໄລໄດ້ເລີຍ ແບບຊ້າໆ ບໍ່ຕ້ອງຟ້າວ ຫຍັງ ບວກກັບສຳນຽງພາສາເວົ້າແດ່ເນາະ. ເປັນການພັກຜ່ອນທີ່ແບບແຮັບປີ ກັບໄປຄືເຕີມພະລັງໃຫ້ຊີວິດເລີຍ. ເວົ້າເລື່ອງພາສາເວົ້າ ເພາະວ່ານັ້ນ ລາວເອງກໍເປັນຄົນທາງເໜືອຄືກັນເນາະ. ໄທຊຳເໜືອໂອ້ ໄທຊຳເໜືອໂອ້ເນາະ. ສົມມຸດຊື່ໆ ຝາກຜ່ານອີ່ຮູ້ກໍໄດ້ວ່າ ຢາກຊວນຄົນຊຳເໜືອມາຫຼິ້ນຫຼວງພະບາງນີ້ ລອງຈັກຊັອດໜຶ່ງເບິ່ງດູ. ຜູ້ໃດຊອກບ່ອນໄປອີນຢູ່ນະ ຢາກໃຫ້ມາລອງອີນຫຼວງພະບາງເດີ ລາວຊິຮູ້ວ່າຄວາມ ເອີ້ນວ່າແນວໃດ ສະໂລໄລນະ ບໍ່ຕ້ອງຟ້າວ ບໍ່ຕ້ອງຟັງ. ໂອ້ຍເນາະ ຄວາມສະໂລໄລຂອງຢູຟ້າ ຟັງແມ່ເວົ້າໄປແລ້ວກໍຫາວນອນໄປເນາະ. ມັນມ່ວນ ແລ້ວມັນກໍມີແຫຼ່ງທ່ອງທ່ຽວຫຼາຍ ລອງມາເບິ່ງເດີ ລອງມາຫຼວງພະບາງແລ້ວຊິຕິດເດີ. ແບບປະຫວັດຄ່າວໆຂອງບ້ານແຖວນີ້ນີ້ ລອງເວົ້າໃຫ້ຟັງຕື່ມອີກ. ໂດຍ ກໍຄືອັນ ແຕ່ກີ້ຈະມີອັນເຈົ້າຟ້າງຸ່ມ ໂດຍ ເຂົາເຈົ້າໄທບ້ານນີ້ຈະເຮັດມາເປັນ 400 ກວ່າປີ. ໂອ້ ໂດຍ ແຕ່ກໍເຮັດໝົດບ້ານແຕ່ກີ້ແມ່ນ ແຕ່ວ່າມາດຽວນີ້ເຂົາເຈົ້າຈະຜັນໄປເຮັດອັນອື່ນ ໂດຍ ເພາະວ່າມັນເປັນອັນອາຊີບທີ່ວ່າອັນບໍ່ໝັ້ນຄົງປານໃດຊີ້ນະ. ແລ້ວສ່ວນຫຼາຍເຂົາຈະປັ້ນອີ່ຫຍັງແດ່ຢູ່ໃນບ້ານ? ໂດຍ ສ່ວນຫຼາຍເຂົາເຈົ້າຈະປັ້ນເປັນອັນໄຫ ແລ້ວກໍເປັນຄົກ ເປັນອັນຂອງອັນໃຊ້ໃນເຮືອນ. ເຟີນິເຈີ? ບໍ່ ບໍ່ແມ່ນ. ຈະເປັນອັນ ຈະເປັນຖ້ວຍ ຈະເປັນບ່ວງຫັ້ນແຫຼະ ຈະມາໃສ່ ຈະອັນໃສ່ນ້ຳກິນ ກໍຄືອັນໄຫປາແດກ. ໂດຍ ແມ່ນ ເຂົາເຈົ້າຈະໄປອັນ ດຽວໆ ໃສ່ນ້ຳກິນແມ່ນໄຫປາແດກຫວາ? ບໍ່ ຈະມີອັນ ຈອກແລ້ວກໍໄຫປາແດກ. ໂດຍ ມີຈອກແລ້ວກໍມີໄຫປາແດກ. ໂດຍ ແມ່ນ. ເຮົາສາມາດລອງປັ້ນໄດ້ເລີຍແມ່ນບໍ່? ໂດຍ ແມ່ນ ລອງປັ້ນໄດ້. ຖ້າເຮົາລອງປັ້ນ ເຮົາຈະໄດ້ອັນນ້ອຍໆກ່ອນ ເພາະວ່າອັນມືອາຊີບເຂົາເຈົ້າຈະປັ້ນໃຫຍ່ຂຶ້ນມາສ່ຳນີ້. ໂດຍ ແມ່ນ ແຕ່ເຂົາເຈົ້າຈະໄປລວມຢູ່ອັນບ່ອນສູນປັ້ນ. ແມ່ນ. ແຕ່ວ່າທັງເຈັດຄອບຄົວນີ້ແມ່ນປັ້ນມາຕັ້ງແຕ່ດຶກດຳບັນແລ້ວ ລຸ້ນ ໂດຍ ແມ່ນ. ຈັກຮອບລະ? ຈັກຊົ່ວຄົນລະ? ຈັກຊົ່ວຄົນ? ໂອ້ 400 ກວ່າປີ ແມ່ນ ຫຼາຍຊົ່ວຄົນ. ຍາວ. ແມ່ນ. ຍາວ. ຄັນໄລ່ຕາມອາຍຸຍືນ ສົມມຸດວ່າ 80-90 ປີ ກໍຊິປະມານສີ່ຫ້າລຸ້ນຄົນເນາະ. ໂອ້ ສີ່ຄົນ. ເຢັນດີ ເພາະວ່າເຮືອນຫຼັງນີ້ມີຕົ້ນໄມ້. ແມ່ນ. ລົມພັດ. ໂອເຄ ວ້າວ. ອັນນີ້ເຮົາຈະອະທິບາຍຄວາມເປັນມາຂອງອັນເຮືອນຫຼັງນີ້ເນາະ ບ່ອນທີ່ເຮົາເຫັນ. ໂດຍ ກໍຄືຄວາມໝາຍອັນສິ່ງທີ່ເຮົາເຮັດອັນ pottery class ຂຶ້ນມາແມ່ນ ອັນແຕ່ກີ້ກໍແມ່ນອັນພໍ່ແມ່ເປັນຜູ້ເຮັດ ແລ້ວເຮົາກໍເປັນຜູ້ສືບທອດມາ. ໂອ້. ເປັນໜ້າສົນໃຈກໍຄືອັນແຕ່ກີ້ຈະບໍ່ມີອັນບ່ອນສອນໃຫ້ແຂກເຮັດ ແຕ່ວ່າອັນແຂກຢາກເຮັດ ຢາກຮູ້ ແລ້ວກໍຢາກມາສຳຜັດ ກໍເລີຍອັນ ພວກເຮົາກໍເລີຍອັນສ້າງໂຕນີ້ຂຶ້ນມາ. ໂອ້. ແມ່ນ. ທີ່ແຍກກັນກັບໂຕທີ່ວ່າເພິ່ນເຮັດເປັນຫຼັກຫັ້ນ. ໂດຍ ແມ່ນ. ເອີຍ ຄັກເນາະ. ໂດຍ. ໄດ້ສ້າງມາໄດ້ດົນແລ້ວຫວາ? ຈັກປີ? ກໍໄດ້ 3-4 ປີມາແລ້ວ. 3-4 ປີ. ໂດຍ. ອໍ ແລ້ວກໍເຊຣາມິກຫັ້ນຈະເປັນແບບໃໝ່ຂອງພວກເຮົາແມ່ນ ເພາະວ່າບໍ່ເຄີຍເຮັດຂຶ້ນມາ ຈະມີແຕ່ຜະລິດຕະພັນໂຕນີ້ ກໍຄືເປັນຂອງແຕ່ກີ້. ໂຕນີ້ກໍ ແມ່ນໆ ເປັນເຊຣາມິກ. ໂດຍ ໂຕນີ້ຈະເປັນເຊຣາມິກນີ້ແຫຼະ. ເຮັດໃຫ້ນ້ຳເຢັນຂຶ້ນເລີຍ. ແມ່ນ ຮູ້ສຶກວ່ານ້ຳເຢັນ ກໍໄດ້ນ້ຳເຢັນ ແຕ່ຄວາມໝາຍວ່າຢາກກິນນ້ຳເຢັນແລ້ວ ໂຕນີ້ແທນນ້ຳກ້ອນ. ແລ້ວມີຄອສແບບໃດບໍ່ ທີ່ວ່າເວລາເຮົາມາຮຽນແລ້ວ ເຮົາຕ້ອງໄດ້ເຮັດເປັນຄອສ ຈ່າຍເປັນຄອສແບບຊີ້ນະ? ໂດຍເຮົາຈະມີຄອສ ກໍຄືເຮົາຈະຈອງມາເປັນກຸ່ມ ແລ້ວກໍຈະມີອັນອາຫານ ກໍຄືມີອັນພາທົວ. ໂດຍ ແມ່ນ ຈະມີເຄື່ອງມືຂອງພາທົວ. ໂດຍ ແມ່ນ. ສົມມຸດມາເປັນກຸ່ມຄອບຄົວແບບຊີ້ເດ ສົມມຸດວ່າສາມສີ່ຄົນ. ສາມສີ່ຄົນບໍ່ ຖ້າຈອງມາອັນເຮັດທົວ ເຮົາກໍໄດ້ຈະໄປຮັບ ແລ້ວກໍຂ້າມມາ ແລ້ວກໍພາໄປທົວ ແລ້ວກໍມາເຮັດກິດຈະກຳ ແລ້ວກໍກິນເຂົ້າ. ຖ້າມາປົກກະຕິຈະມາເຮັດແຕ່ກິດຈະກຳກໍໄດ້. ໂດຍ ໂດຍ ໂດຍ. ວ່າແຕ່ຕອນເຮົາມານີ້ ຢູຟ້າມານຳ ຕອນນີ້ຢູຟ້າໄປໃສລະຕອນນີ້? ເພາະວ່າຢູຟ້າຕ້ອງໄປພຸ້ນນັ້ນແຫຼະ. ແມ່ນ. ພຸ້ນໆ ເຫັນໝ່ອງປັ້ນ ແລ້ວ ແລ້ວໜ້າຈະໄປປັ້ນແລ້ວ. ໂດຍ ແມ່ນ. ໂອເຄຊັ້ນນະ ດຽວເຮົາກໍຊິໄປລອງລົງມືເຮັດຕົວຈິງ. ແມ່ນ. ໂອເຄ. ໄປ ໄປ ໄປເລີຍ. ໂອເຄ ໂດຍເຮົາມາເລືອກອັນເຮັດກິດຈະກຳເລີຍເດີ ຫຼືຈະເອົາຖ້ວຍ ເອົາຈອກ ເອົາຖ້ວຍດອກໄມ້ກໍໄດ້ ໂດຍຈະມີຖ້ວຍນ້ອຍເນາະນີ້. ເອົາແມ່ ຄັນປັ້ນໄດ້ລະອ້າຍຊິເອົາເມືອໃຫ້. ປັ້ນໄດ້ບໍ່? ຈະປັ້ນໄດ້ບໍ່? ຊິເບິດມື້. ຖ້າປັ້ນໄດ້ກໍເອົາໄປເລີຍ. ເອົາຫຍັງກໍເລີຍກໍໄດ້. ເລືອກບໍ່? ເຂົາໜ້າຈະເຮັດແນວນີ້ບໍ່? ໂອເຄ ກະທັດຮັດ. ເຮັດຖ້ວຍນ້ອຍບໍ່? ເລືອກຕົວງ່າຍສຸດເນາະ. ງ່າຍສຸດ. ອ້າຍຕ້ອງເລືອກຕົວໃດ? ອ້າຍຫວາ ອ້າຍໜ້າຈະ ຕົວນີ້ໜ້າຈະງ່າຍຄືກັນ ປາກບານໆອອກ ເພາະວ່າອາຈານວ່າຕົວບານໆ. ຢາກໄດ້ໃຫຍ່ໆ. ຖ້າເລືອກແລ້ວເຮົາເອົາໄປອັນໄວ້ນຳກໍໄດ້ ເຮົາຈະໄປເປັນແບບໂດຍ. ຄັນເຮັດໃຫຍ່ຂະໜາດນີ້ຍາກເກີນໄປບໍ່? ແມ່ນ. ຊັ້ນເອົາຊ່ຳນີ້ກໍໄດ້. ເພາະອັນຕົວນີ້ເຮົາຈະຍາກຂຶ້ນສູງໜ້ອຍໜຶ່ງ ເພາະມັນໃຫຍ່ນັ້ນແຫຼະ. ອໍ ຊ່ຳນີ້ໄຫວຢູ່ແມ່ນບໍ່? ໂດຍ ຊ່ຳນີ້ໄດ້. ໂອເຄ ແມ່ນແລ້ວ. ອ້າຍໂຄ້ງເຂົ້າ. ກໍບໍ່ຍາກປານໃດແຫຼະ ເຮົາຈະໂຄ້ງເຂົ້າໜ້ອຍໜຶ່ງ ຄ້າຍໆຄືຕົວນີ້ ແມ່ນ ຕົວນີ້ເຮົາຈະດຶງຂຶ້ນແລ້ວກໍໂຄ້ງເຂົ້າ. ໂດຍ ແຕ່ຕົວນີ້ຈະວ່າອອກ. ໂອເຄ. ໄວ້ຕີແບດເນາະ ເຄື່ອງນ້ອງ ຂອງອ້າຍໄດ້ຫຼາຍອັນ ໄດ້ກາເຟ ຕົ້ມໝີ່ ຫຍັງກໍໄດ້. ໃສ່ໄດ້ຫຼາຍອັນ. ຫຼາຍອັນ. ໂອເຄ. ໂອ້ຍ ຢູ່ຟ້າມາຢູ່ພີ້ແລ້ວ. ມັນລີ້ປັ້ນຜູ້ດຽວ. ປັ້ນອີ່ຫຍັງນີ້ ຮະ? ປັ້ນຕົວເຕົ່າ ເຕົ່າ ປັ້ນເຍີະ. ໂອເຄ ໄດ້ແມ່. ດຽວເຮົາຈະບອກວິທີຈັບໃຫ້ເບິ່ງ ວິທີຕັດ ຄືເຮົາຈະຈັບແນວນີ້ ເຮົາຈະເອົາແຂນຄົມແນວນີ້ ແລ້ວເຮົາຈະ ໂອເຄ. ໂອເຄ ໂອເຄ. ເພາະອັນນັ້ນເຮົາເອົາມືປັ້ນເນາະ ເພາະມັນບາງ. ຄົບແລ້ວ ຕາມມື ເຮົາໃຊ້ຊ່ຳ ໄດ້ ແລ້ວກໍຕິດຕໍ່ຂຶ້ນ ໂດຍມືອ້າຍປຽກແລ້ວບໍ່? ຈ້ຳກາງມັນເລີຍ ອັນນີ້ເຮົາຈະປິ່ນອອກ ເຈົ້າເຫັນ. ໂອເຄ ເອົາຈຸ່ມນັ້ນ. Yes baby. ເຮົາຄິດວ່າແບບເປັນກິດຈະກຳທີ່ເໝາະກັບການພາຄອບຄົວມາເຮັດ ເບິ່ງໄໝ ແບບເຮົາໄດ້ຫ່າງໄກຈາກໂທລະສັບຫັ້ນນະ ເຮົາແບບວ່າເຮົາໄດ້ມາໂຟກັສແນວນີ້ນະ ມັນເຮັດໃຫ້ເຮົາແບບລືມອັນທາງຫຼັງໄປເລີຍ ເຮັດໃຫ້ເຮົາຜ່ອນຄາຍຂຶ້ນ. ແຕ່ຕ້ອງຫຍັບມືໄປທາງຫຼັງໜ້ອຍໜຶ່ງ ແມ່ນຊື່ອ້າຍທາງຫຼັງໜ້ອຍໜຶ່ງ. ຖືວ່າປະສົບການຄັ້ງແລກທີ່ຫາໃສບໍ່ໄດ້ແທ້ໆ. ກ່ອນໜ້ານີ້ຄິດວ່າຢາກມາ ແຕ່ວ່າບໍ່ໄດ້ມີໂອກາດມາ. ອີຮູ້ພາມາຈົນໄດ້ຫຍັງວະ ສຸດຍອດຫຼາຍ. ຕອນທີ່ເບິ່ງອາຈານປັ້ນຫາ ມັນຄືງ່າຍໆເດ້ ແຕ່ບັດມາປັ້ນເອງອະ ໂຄດແຂງເລີຍ. ເຮັດຈັ່ງໃດ? ໂອເຄ. ອໍ ຄ່ອຍຊ້າໆເດີ ວ່າເຮັດໄວໂພດອັນນີ້ນະ ແບບຊ້າໆ. ແມ່ນ ກໍເປັນຊົງລາວ ແຕ່ວ່າ ຮຽນຈາກອາຈານ. ແມ່ນ ມືເບິ່ງ ເບິ່ງເນາະ ອ້າຍກໍມືຊິອອກ ແມ່ນ ເຮັດງ່າຍນະ. ຕ້ອງເອົາແບບຕັ້ງ ທີ່ໄປທາງນັ້ນແລ້ວ ໃກ້ແລ້ວແມ່ນບໍ່? ເຮົາບໍ່ຢາກເວົ້າ ເຮົາບໍ່ຢາກໃຫ້ຖາມເລື່ອງແລ້ວເລີຍ. ເປັນຈັ່ງໃດ ຫຼັງຈາກທີ່ວ່າພວກເຮົາໄດ້ເຮັດກິດຈະກຳມາມື້ນີ້ເບິດມື້ ຮູ້ສຶກຈັ່ງໃດກັບການມາຮ່ວມກິດຈະກຳຢູ່ Pottery House? ນ້ອງຫັ້ນໂຄດມ່ວນ ແລ້ວກໍປະທັບໃຈຂະໜາດ. ເຂົາຄິດວ່າມັນຊິງ່າຍໆ ແຕ່ມັນເຮັດຍາກຢູ່ໃດ໋ ຍາກຢູ່. ມັນຕ້ອງໄດ້ໃຊ້ສະມາທິຫັ້ນນະເພິ່ນ ແບບວ່າເຂົາແບບວ່າລືມອີກໂລກໜຶ່ງເລີຍ ຈົດຈ່ອຢູ່ກັບອັນນີ້ ເນາະ. ຢາກໃຫ້ລັກລອງຝາກໃຫ້ກັບຄົນທີ່ກຳລັງຕິດຕາມອີຮູ້ຢູ່ວ່າ ຢາກຈະເຊີນຊວນມາແບບໃດ ອາດຈະແບບເວົ້າພາສາທ້ອງຖິ່ນເຮົາເນາະ ທາງຊຳເໜືອໃຫ້ກັບ ເອົາເລີຍແມ່ນບໍ່? ແມ່ນ ເຂົ້າໃຈແມ່ນບໍ່? ດຽວເຂົາແປໃຫ້. ກໍຢາກເຊີນຊວນເນາະ ໝູ່ຄູ່ ພໍ່ແມ່ພີ່ນ້ອງທຸກຄົນທີ່ມາທ່ຽວຫຼວງພະບາງ ລອງຂ້າມມາຝັ່ງນີ້ເບິ່ງ ຝັ່ງນີ້ຈະມີ pottery ມີເຄື່ອງປັ້ນດິນເຜົາໃຫ້ເຮົາໄດ້ສືບສານວັດທະນະທຳລາວ ແລ້ວກະມີກິດຈະກຳຮ່ວມກັນກັບຄອບຄົວພ້ອມ ລອງມາເດີ ແລ້ວຊິຕິດໃຈ. ເອົາ ຕ້ອມຝາກອີກເທື່ອໜຶ່ງ. ຄືເຮົານີ້ນະ ຄິດວ່າມານີ້ຕ້ອງໄດ້ມາລອງ ແມ່ນ ເພື່ອວ່າເຮົາຈະໄດ້ເບິ່ງວ່າ ລູກເຮົາມັກເຮັດກິດຈະກຳແນວນີ້ສ່ຳໃດ. ແຕ່ສຳລັບເຮົານີ້ ຄືວ່າແຫຼະ ຕ້ອງໄດ້ມາອີກເທື່ອໜຶ່ງ ເພາະວ່າລູກຫັ້ນມັກແຮງ. ສຳລັບຕຸ້ຍເອງກໍຢາກຈະຂໍຝາກສະຖານທີ່ແຫ່ງນີ້ໄວ້ ຫຼືວ່າ Pottery House ນີ້ໄວ້ ໃຫ້ທຸກຄົນນັ້ນໄດ້ມາຮ່ວມເຮັດກິດຈະກຳ ແລ້ວກໍມາທ່ຽວຊົມ ໂດຍສະເພາະແມ່ນງ່າຍໆເນາະ ຂ້າມມາແຕ່ຝັ່ງນະຄອນຫຼວງພະບາງ ຂ້າມມາກໍໃຊ້ເວລາບໍ່ຮອດ 20 ນາທີ ມາທາງລົດ ຫຼືທາງເຮືອກໍໄດ້. ເຈົ້າ ແຕ່ກ່ອນຈະຈາກລາກັນໃນມື້ນີ້ເນາະ ຂໍຝາກອີຮູ້ໄວ້ເນາະ ບໍ່ວ່າຈະເປັນ YouTube Facebook Fanpage ແລະກໍ TikTok ເນາະ ຈະມີຄລິບດີໆແບບນີ້ໃຫ້ທຸກຄົນໄດ້ຕິດຕາມ ແລະກໍຝາກຕິດຕາມເປັນກຳລັງໃຈໃຫ້ກັບທີມງານຂອງພວກເຮົາແດ່ເດີ. ສຳລັບມື້ນີ້ ສີ່ຄົນພວກເຮົາຂໍກ່າວຄຳວ່າ ສະບາຍດີ. ສະບາຍດີ. ບາຍບາຍ. ຢູຟ້າ ບາຍບາຍລູກ. ບາຍບາຍ. ບາຍບາຍລູກ.